ເອົາ ຄລິບນີ້ອາຈານຈະມາຕໍ່ຂໍ້ທີ 18 ຈົ່ງຊອກຫາຄ່າໃຫຍ່ສຸດຂອງຕຳລາ fx ເທົ່າກັບ 3 sin x ລົບ cos ກຳລັງ 2x. ຢູ່ໃນນີ້ແມ່ນ ຖ້າວ່າຕ້ອງການຊອກຫາຄ່ານ້ອຍສຸດແມ່ນ ມັນຈະຢູ່ໃນຮູບຮ່າງຂອງຕຳລາ fx ມັນຈະເທົ່າກັບ ax ລົບ h ກຳລັງສອງ ບວກ k ເຊິ່ງວ່າໂຕນີ້ແມ່ນຈະເປັນຕຳລາກາໂມນິກ ເຊິ່ງວ່າເຮົາມີສູດຄິດໄລ່ແມ່ນ h ເທົ່າກັບ ລົບ b ສ່ວນ 2a ແລະ k ຈະເທົ່າກັບ 4ac ລົບ b ກຳລັງສອງ ສ່ວນ 4a. ອັນນີ້ຈະເປັນສູດຄິດໄລ່. ແລ້ວບາດນີ້ມາເບິ່ງບົດເລກຂອງເຮົາ fx ເທົ່າກັບ ໜຶ່ງ ລົບ 3 sin x ລົບ cos ກຳລັງ 2x. ເຮົາຈະສາມາດວາງຕົວປ່ຽນໃດໜຶ່ງໄດ້ກໍຕໍ່ເມື່ອຕຳລາ sin ກໍຕ້ອງເປັນ sin ຄືກັນ, ຖ້າວ່າເປັນຕຳລາ cos ກໍຕ້ອງເປັນ cos ຄືກັນ. ແຕ່ຖ້າວ່າມັນມີ sin ກັບ cos ຢູ່ນຳກັນ ແມ່ນເຮົາຈະຕ້ອງປ່ຽນໃຫ້ມັນເປັນ sin ຄືກັນກ່ອນ. ເພາະສະນັ້ນ ເຮົາສາມາດນຳໃຊ້ສູດຂອງ ຈາກສູດຂອງ cos ກຳລັງສອງ x ບວກ sin ກຳລັງສອງ x ມັນເທົ່າ ໜຶ່ງ. ແລ້ວບາດນີ້ເຮົາສາມາດຖອນເອົາຄ່າຂອງ cos ກຳລັງສອງ x ມັນຈະເທົ່າກັບ ໜຶ່ງ sin ເປັນຄ່າບວກ ຍ້າຍຂ້າມຟາກຈະກາຍເປັນລົບ sin ກຳລັງສອງ x. ເພາະສະນັ້ນ ເຮົາສາມາດເອົາ ໜຶ່ງ ລົບ sin ກຳລັງສອງ x ມາແທນໃສ່ຄ່າຂອງ cos ກຳລັງສອງ ເຮົາຈະໄດ້ແມ່ນ ເຮົາຈະໄດ້ສົມຜົນ fx ເທົ່າກັບ ໜຶ່ງ ລົບ 3 sin x ລົບ ຂຽນໄວ້ຄືເກົ່າ. ເຊິ່ງວ່າອາຈານປ່ຽນມື້ກີ້ cos ກຳລັງສອງ x ນີ້ ເຮົາສາມາດປ່ຽນເປັນ ໜຶ່ງ ລົບ sin ກຳລັງສອງ x ເຮົາຈະໄດ້ ໜຶ່ງ ລົບ sin ກຳລັງສອງ x ເທົ່າກັບ ໜຶ່ງ ລົບ 3 sin x ເອົາລົບຄູນເຂົ້າຢູ່ໃນວົງເລັບຈະກາຍເປັນ ລົບ ໜຶ່ງ ລົບຄູນລົບເປັນບວກ sin ກຳລັງສອງ x. ແລ້ວບາດນີ້ມາເບິ່ງຄ່າຂອງເລກໜຶ່ງ ໜຶ່ງເປັນຄ່າບວກກັບໜຶ່ງເປັນຄ່າລົບ ບວກໜຶ່ງ ລົບໜຶ່ງ ເທົ່າສູນ ສະແດງວ່າຍັງເຫຼືອແຕ່ sin ກຳລັງສອງ x ລົບ 3 sin x ເຮົາຈະໄດ້ຄ່າຂອງ fx. ດຽວນີ້ມັນຈະເປັນຕຳລາ sin ຄືກັນ. ແລ້ວບາດນີ້ມາເບິ່ງ ເຮົາສາມາດໄປວາງຄ່າຂອງ sin ເປັນຕົວປ່ຽນໃດໜຶ່ງ ຈະວາງເປັນ k ຫຼືເປັນ h ຫຼືຈະເປັນ t ວາງຕົວໃດກໍໄດ້. ເອົາ ອາຈານຈະວາງຄ່າຂອງ sin x ນີ້ເທົ່າກັບ t ເຮົາຈະໄດ້ fx ມັນຈະເທົ່າກັບ ບ່ອນໃດມີ sin ເອົາ t ມາແທນໃສ່ ຈະເປັນ t ກຳລັງສອງ ລົບ 3t. ບາດນີ້ມາເບິ່ງຢູ່ໃນ ມັນຈະກາຍເປັນສົມຜົນຂັ້ນສອງ. ສົມຜົນຂັ້ນສອງຂອງເຮົານີ້ ມັນຈະຢູ່ໃນຮູບຮ່າງ fx ເທົ່າກັບ ax ກຳລັງສອງ ບວກ bx ບວກ c. ເພາະສະນັ້ນ t ກຳລັງສອງກັບ t ກຳລັງໜຶ່ງ ສະແດງວ່າເຮົາມີແຕ່ຄ່າຂອງ a, a ເທົ່າກັບໜຶ່ງ, b ເທົ່າກັບລົບສາມ ສະແດງວ່າຄ່າຂອງ c ເທົ່າສູນ. ເຮົາມາແທນໃສ່ຕາມສູດ ເຊິ່ງວ່າເຮົາຈະຊອກຫາແມ່ນຄ່າຂອງ h ກັບຄ່າຂອງ k. ເຮົາມີຄ່າຂອງ h ຈາກສູດ h ມັນຈະເທົ່າກັບລົບ b ສ່ວນ 2a ເທົ່າກັບລົບ b ຂອງເຮົານີ້ແມ່ນເທົ່າກັບລົບສາມສ່ວນສອງ ຄູນ a ຂອງເຮົາເທົ່າໜຶ່ງ ມັນຈະເທົ່າກັບລົບຄູນລົບເປັນບວກ ຫຼືວ່າລົບຫານລົບເປັນບວກ ຈະເທົ່າສາມສ່ວນສອງ. ເພາະສະນັ້ນ ເຮົາໄດ້ຄ່າຂອງ h ແມ່ນສາມສ່ວນສອງ. ບາດນີ້ມາຊອກຫາຄ່າຂອງ k, k ນີ້ຈະເທົ່າກັບ 4ac ລົບ b ກຳລັງສອງ ສ່ວນ 4a ຈະເທົ່າກັບ ສີ່ຄູນໜຶ່ງຄູນ c ຂອງເຮົາເທົ່າສູນ ລົບ ບາດນີ້ມາເບິ່ງຄ່າຂອງ b, b ມັນຕິດເຄື່ອງໝາຍລົບ ຈະເປັນລົບສາມກຳລັງສອງສ່ວນສີ່ຄູນ a ເທົ່າໜຶ່ງ ເຮົາຈະໄດ້ແມ່ນ ສີ່ຄູນໜຶ່ງເທົ່າສີ່ ສີ່ຄູນສູນເທົ່າສູນ ລົບ ລົບສາມກຳລັງສອງ ລົບຄູນລົບມັນກາຍເປັນບວກ ຈະເທົ່າກັບເກົ້າສ່ວນສີ່ ມັນຈະຕິດເຄື່ອງໝາຍລົບ ລົບເກົ້າສ່ວນສີ່ ເຮົາໄດ້ຄ່າຂອງ h ເທົ່າກັບສາມສ່ວນສອງ ແລະ k ເທົ່າກັບລົບເກົ້າສ່ວນສີ່ ເອົາມາແທນໃສ່ສົມຜົນກາກໂນນິກ ຫຼືວ່າສົມຜົນຂອງໂຕນີ້ f x ເທົ່າກັບ a ລົບ x ກຳລັງ ຄູນ x ລົບ k ລົບ h ກຳລັງສອງບວກ k ເພາະສະນັ້ນ ເຮົາມາແທນໃສ່ສົມຜົນ ເຮົາຈະໄດ້ແມ່ນ f x ເທົ່າກັບ a ຂອງເຮົາແມ່ນເທົ່າກັບໜຶ່ງ ໜຶ່ງຄູນ t ລົບ h ກຳລັງສອງບວກ k ໜຶ່ງເຮົາບໍ່ຂຽນກໍໄດ້ ຈະໄດ້ f x ເທົ່າກັບ ເຊິ່ງວ່າຕົວປ່ຽນອາຈານວາງເມື່ອກີ້ແມ່ນ t ເທົ່າກັບຊິນ x ເພາະສະນັ້ນເຮົາສາມາດເອົາຊິນ x ມາແທນໃສ່ ເຮົາຈະໄດ້ແມ່ນຊິນ x ລົບ h ເທົ່າກັບສາມສ່ວນສອງ ເອົາມາແທນໃສ່ເລີຍ ກຳລັງສອງບວກ ຄ່າຂອງ k ເທົ່າກັບເກົ້າສ່ວນສີ່ ເອົາມາແທນໃສ່ ບວກຄູນລົບມັນຈະຕິດລົບ ເຮົາຈະໄດ້ແມ່ນ f x ເທົ່າກັບຊິນ x ລົບສາມສ່ວນສອງ ທັງໝົດກຳລັງສອງ ບວກຄູນລົບເປັນລົບເກົ້າສ່ວນສີ່ ແຕ່ວ່າເຮົາຍັງບໍ່ຮູ້ວ່າໂຕໃດແມ່ນຄ່າຫຼາຍສຸດ ໂຕໃດແມ່ນຄ່າໜ້ອຍສຸດ ເພາະສະນັ້ນຢູ່ໃນເງື່ອນໄຂຂອງເຮົາ ຕຳລາຊິນມັນຈະຢູ່ໃນຫວ່າງ ຈາກເງື່ອນໄຂມັນຢູ່ໃນຫວ່າງລົບໜຶ່ງ ໄປຫາຄ່າຂອງຊິນ x ລົບໜຶ່ງໄປຫາບວກໜຶ່ງ ເພາະສະນັ້ນຕ້ອງເອົາລົບໜຶ່ງມາແທນໃສ່ບົດເລກຂອງເຮົາ ລົບໜຶ່ງມາແທນໃສ່ຄ່າຂອງ x ອອກເທົ່າໃດ ແລະ ເອົາໜຶ່ງມາແທນໃສ່ຄ່າຂອງຊິນ x ອອກເທົ່າໃດ ແລ້ວມາປຽບທຽບເບິ່ງວ່າໂຕໃດແມ່ນຄ່ານ້ອຍກວ່າ ໂຕໃດແມ່ນຄ່າໃຫຍ່ກວ່າ ຖ້າໂຕໃດຫຼາຍກວ່າຈະແມ່ນຄ່າໃຫຍ່ສຸດ. ບາດນີ້ມາເບິ່ງ ອາຈານຈະແທນໂຕທີໜຶ່ງກ່ອນເນາະ ໂຕທີໜຶ່ງນີ້ແມ່ນ ເມື່ອຊິນ x ເທົ່າກັບລົບໜຶ່ງ ເອົາລົບໜຶ່ງມາແທນໃສ່ບົດເລກຂອງເຮົາ ເຮົາຈະໄດ້ແມ່ນ f x ເທົ່າກັບລົບໜຶ່ງ ລົບໃຫ້ກັບສາມສ່ວນສອງ ທັງໝົດກຳລັງສອງ ລົບເກົ້າສ່ວນສີ່ ບາດນີ້ມາເບິ່ງຢູ່ໃນວົງເລັບນີ້ກ່ອນ ມັນມີຈຳນວນຖ້ວນກັບເລກສ່ວນ ເພາະສະນັ້ນເຮົາຈະຕ້ອງໄດ້ຂຶ້ນພູດຮ່ວມ ພູດຮ່ວມຂອງເຮົານີ້ແມ່ນສອງ ສອງຄູນລົບໜຶ່ງເປັນລົບສອງ ລົບສອງລົບສາມເປັນລົບຫ້າ ເຮົາຈະໄດ້ລົບຫ້າສ່ວນສອງ ທັງໝົດກຳລັງສອງ ລົບໃຫ້ກັບເກົ້າສ່ວນສີ່ ມາເບິ່ງລົບຫ້າສ່ວນສອງ ທັງໝົດກຳລັງສອງ ສາມາດເອົາກຳລັງເຂົ້າແຕ່ລະໂຕ ລົບຄູນລົບມັນຈະກາຍເປັນບວກ ເຮົາຈະໄດ້ແມ່ນ ຫ້າຄູນຫ້າເປັນ 25 ສ່ວນສອງກຳລັງສອງເປັນສີ່ ລົບໃຫ້ກັບເກົ້າສ່ວນສີ່ ດຽວນີ້ພູດມັນຄືກັນ ສາມາດເອົາຈຳນວນພູດມາລົບກັນ ຮັກສາພູດໂຕດຽວ ຈະເທົ່າກັບ 25 ລົບເກົ້າສ່ວນສີ່ 25 ລົບເກົ້າເທົ່າກັບ 16 16 ມາຫານສີ່ເທົ່າກັບສີ່ ເພາະສະນັ້ນເຮົາໄດ້ຄ່າໂຕທີໜຶ່ງແມ່ນສີ່ ບາດນີ້ມາເບິ່ງໂຕທີສອງ ເມື່ອຊິນ x ເທົ່າກັບໜຶ່ງ ເອົາໜຶ່ງມາແທນໃສ່ສົມຜົນນີ້ຄືເກົ່າ ເຮົາຈະໄດ້ແມ່ນ f x ເທົ່າກັບໜຶ່ງ ດຽວນີ້ມັນຈະເປັນຄ່າບວກ ເມື່ອກີ້ມັນເປັນຄ່າລົບ ໜຶ່ງລົບສາມສ່ວນສອງ ທັງໝົດກຳລັງສອງ ລົບເກົ້າສ່ວນສີ່ ເທົ່າກັບ ໂຕນີ້ກໍຄືກັນ ໄດ້ຂຶ້ນພູດຮ່ວມ ສອງຄູນໜຶ່ງເປັນສອງ ສອງລົບສາມຈະເປັນລົບໜຶ່ງສ່ວນສອງ ທັງໝົດກຳລັງສອງ ລົບ 9 ສ່ວນ 4 ເທົ່າກັບ ລົບຄູນລົບມັນກາຍເປັນບວກ ໜຶ່ງກຳລັງສອງເປັນໜຶ່ງ ສ່ວນສອງ ລົບ 9 ສ່ວນ 4. ເພາະສະນັ້ນມາເບິ່ງ ພູດມັນຄືກັນ ໂຕນີ້ເປັນສີ່ເນາະ ເພາະວ່າສອງກຳລັງສອງມັນເທົ່າສີ່ ເທົ່າກັບໜຶ່ງ ເອົາຈຳນວນພູດມາລົບກັນ ໜຶ່ງລົບ 9 ສ່ວນ 4 ເທົ່າກັບໜຶ່ງລົບເກົ້າ ເຫຼືອລົບແປດ ລົບແປດຫານສີ່ເທົ່າກັບລົບສອງ. ເພາະສະນັ້ນເມື່ອກີ້ອາຈານແກ້ແມ່ນເທົ່າສີ່ກັບລົບສອງ. ເຮົາມາປຽບທຽບວ່າລະຫວ່າງສີ່ກັບລົບສອງໂຕໃດໃຫຍ່ກວ່າ? ສະແດງວ່າຄ່າໃຫຍ່ກວ່າຂອງເຮົານີ້ແມ່ນ ຫຼືວ່າຄ່າໃຫຍ່ສຸດຂອງເຮົານີ້ແມ່ນສີ່ ເຮົາສາມາດຕອບ ສະນັ້ນ ຄ່າໃຫຍ່ສຸດ ໃຫຍ່ສຸດແມ່ນສີ່. ອັນນີ້ແມ່ນຄຳຕອບຢູ່ໃນຂໍ້ທີ 18.